ບາຍດີເນາະ, ສຳລັບ ICT ໃນຄລິບນີ້ເນາະ ຈະມາສອນວິທີການລົບໂຄສະນາອອກຈາກ YouTube ເຊິ່ງຫຼາຍທ່ານອາດຈະເຄີຍປະສົບບັນຫາເນາະ, ຫຼາຍທ່ານອາດເຄີຍປະສົບບັນຫາ ເວລາເຮົາຫຼິ້ນ YouTube ໄປຈະມີພວກໂຄສະນາມາຂັ້ນ ແລະ ເຮັດໃຫ້ເຮົາກົດຂ້າມ, ຕ້ອງໄດ້ກົດຂ້າມຫັ້ນນະເນາະ. ສະນັ້ນເຮົາຈະມີວິທີການແກ້ບໍ່ໃຫ້ມີໂຄສະນາເນາະ, ແລ້ວເຮົາກໍຈະມີ YouTube ເນາະ ຫຼິ້ນແບບສະບາຍໂດຍບໍ່ມີໂຄສະນາມາຂັ້ນ. ຊັ້ນມີຂັ້ນຕອນແນວໃດ ເຮົາມາເບິ່ງນຳກັນເນາະ. ໂອເຄ ເຮົາມາເບິ່ງ ເປີດເວັບຂຶ້ນມາເນາະ, ເວັບ Google ຕົວນີ້ຂຶ້ນມາ ແລ້ວຢູ່ໃນ URL ຕົວນີ້ ເຮົາພິມຄຳວ່າ extension ເນາະ, extension ຕົວນີ້ເນາະ, extension ແລ້ວກໍກົດ enter. ຢູ່ຊ່ອງຕົວນີ້ເນາະ Chrome Web Store ຕົວນີ້ ກົດເຂົ້າບ່ອນວ່າ Chrome Web Store. ໂອເຄ ກົດເຂົ້າ Chrome Web Store. ຈາກນັ້ນບ່ອນ Search ນີ້ເນາະ ຈະເຫັນຫ້ອງ Search the Store ນີ້ ໃຫ້ພິມຄຳວ່າ Ad ໂອເຄ Ad Block ເນາະ, ພິມຄຳວ່າ Ad Block ແລ້ວກົດ enter. ຕົວນີ້ເນາະ, ຕົວນີ້ແມ່ນ Ad Block for YouTube ນີ້. ກົດເຂົ້າຕົວນີ້ເລີຍເນາະ. ໂອເຄ ຈາກນັ້ນເຮົາກໍມາກົດ Add ຢູ່ນີ້ເນາະ, Add to Chrome ນີ້. ໂອເຄ ກົດ Add ແລ້ວກໍ Add extension ເນາະ. ໂອເຄ ມັນກໍຈະ add ເຂົ້າໄປຢູ່ໃນ browser ຂອງເຮົາ. ໂອເຄເນາະ, ຈາກນັ້ນເຮົາກໍປິດເລີຍເນາະ, ຈາກນັ້ນເຮົາກໍປິດ. ພຽງເທົ່ານີ້ເນາະ, ພຽງເທົ່ານີ້ກໍຈະ ບັດນີ້ມັນຈະ add ມາຢູ່ນີ້ເນາະ. ອັນນີ້ຄືໂຕບລັອກໂຕໂຄສະນາເນາະ, ມັນຈະຂຶ້ນມາຢູ່ນີ້. ບັດນີ້ເຮົາສາມາດໄປເຂົ້າ YouTube ເນາະ, ເຂົ້າ YouTube ແລ້ວກໍຫຼິ້ນ YouTube ໄດ້ຢ່າງສະບາຍເນາະ, ຈະບໍ່ມີພວກໂຄສະນາມາລົບກວນເຮົາອີກເນາະ. ສຳລັບຄລິບນີ້ກໍມີພຽງໄວ້ສ່ຳນີ້ເນາະ, ຂອບໃຈ.